ເຊັ່ນ ຜົນສຳເລັດກອງປະຊຸມໃຫຍ່ຄະນະບໍລິຫານງານສະຫະພັນກຳປັ່ນເມືອງຄັ້ງທີ 6. ກອງປະຊຸມໃຫຍ່ຄັ້ງທີ 6 ຂອງຄະນະບໍລິຫານງານສະຫະພັນກຳມະບານເມືອງເຊໂປນ ໄດ້ໄຂຂຶ້ນຢ່າງເປັນທາງການໃນຕອນເຊົ້າວັນທີ 30 ພຶດສະພາ 2017 ນີ້ ແລະ ອັດລົງໃນຕອນແລງຂອງວັນດຽວກັນ ຢູ່ສະໂມສອນຫ້ອງວ່າການດັ່ງກ່າວ ໂດຍການເປັນປະທານຂອງທ່ານ ລຸງໄຊ ໄຊຍະຈັກ ຮອງເຈົ້າເມືອງເຊໂປນ, ທ່ານ ຄຳພອງ ໄຊທິບຸດ ປະທານສະຫະພັນກຳມະບານເມືອງພ້ອມຄະນະ, ທ່ານ ວັນນາລາດ ຫົງສາທິລາດ ປະທານສະຫະພັນກຳມະບານແຂວງເຂົ້າຮ່ວມ, ມີບັນດາທ່ານພະນັກງານປະຕິວັດອາວຸໂສບຳນານ, ສະມາຊິກກຳມະບານຜູ້ແທນສົມບູນສາມເມືອງອ້ອມຂ້າງ ເມືອງພີນ, ວິລະບູລີ, ເມືອງນອງ ແລະ ແຂກຖືກເຊີນເຂົ້າຮ່ວມຢ່າງພ້ອມພຽງ. ໃນພິທີ ທ່ານ ຄຳພອງ ໄຊທິບຸດ ໄດ້ຂຶ້ນຜ່ານບົດລາຍງານການເມືອງໂດຍຫຍໍ້. ສະຫະພັນກຳມະບານເມືອງເຊໂປນ ແມ່ນອົງການຈັດຕັ້ງມະຫາຊົນໜຶ່ງທີ່ສຳຄັນຂອງຊົນຊັ້ນກຳມະກອນ ໃນການຈັດຕັ້ງປະຕິບັດແນວທາງນະໂຍບາຍຂອງພັກລັດວາງອອກໃນແຕ່ລະໄລຍະ, ນຳເອົາເນື້ອໃນຈິດໃຈ, ມະຕິຄຳສັ່ງ, ທິດທາງແຜນການຂອງສະຫະພັນກຳມະບານເມືອງ, ແຂວງ ເຜີຍແຜ່ໃຫ້ພະນັກງານ, ລັດຖະກອນ ກໍຄືສະມາຊິກກຳມະບານພາຍໃນເມືອງຂອງຕົນ ເພື່ອໃຫ້ມີແນວຄິດອຸ່ນອຽນທຸ່ນທ່ຽງ ປະກອບສ່ວນເຂົ້າໃນວຽກງານທີ່ຕົນຮັບຜິດຊອບຢ່າງຕໍ່ເນື່ອງ. ສ່ວນວຽກງານດ້ານວິຊາສະເພາະໃນໄລຍະຜ່ານມາ, ຄະນະພັກຂັ້ນຕ່າງໆ ກໍໄດ້ເພີ່ມທະວີການຊີ້ນຳ ແລະ ນຳພາການປັບປຸງບູລະນະການຈັດຕັ້ງທຸກຂັ້ນ ແລະ ໄດ້ປະກາດເປັນເມືອງສອງດີຫ້າເປັນເຈົ້າໃນປີ 2014. ມາຮອດປັດຈຸບັນທົ່ວເມືອງມີ 29 ຮາກຖານ, 59 ໜ່ວຍ, ມີສະມາຊິກ 834 ສະຫາຍ, ຍິງ 423 ສະຫາຍ, ປັບປຸງແລ້ວ 24 ຮາກຖານ, 45 ໜ່ວຍ ເທົ່າກັບ 83 ສ່ວນຮ້ອຍ. ວຽກງານກອງທຶນປັດຈຸບັນໄດ້ມີສະມາຊິກກອງທຶນຊ່ວຍເຫຼືອເຊິ່ງກັນແລະກັນ 775 ຄົນ, ຍິງ 394 ຄົນ, ເພີ່ມຂຶ້ນ 219 ຄົນ, ເທົ່າກັບ 39.39 ສ່ວນຮ້ອຍ. 5 ປີຜ່ານມາໄດ້ປະຕິບັດນະໂຍບາຍມອບເງິນທານຸເຄາະໃຫ້ຄອບຄົວສະມາຊິກທີ່ເສຍຊີວິດຈຳເປັນ, ເກີດລູກຈຳນວນ 1 ຕື້ກວ່າກີບ ແລະ ວຽກອື່ນໆ. ໃນກອງປະຊຸມຕາງໜ້າແຕ່ລະຂົງເຂດວຽກງານກໍໄດ້ຜັດປ່ຽນກັນຂຶ້ນປະກອບຄວາມຄິດຄວາມເຫັນຢ່າງກົງໄປກົງມາ ເພື່ອເຮັດໃຫ້ບົດສະຫຼຸບ ແລະ ແຜນມີເນື້ອໃນຄົບຖ້ວນ. ໃນກອງປະຊຸມ, ຜູ້ແທນສົມບູນຍັງໄດ້ໃຊ້ສິດປະຊາທິປະໄຕປ່ອນບັດຄັດເລືອກເອົາຄະນະບໍລິຫານງານສະຫະພັນກຳມະບານຊຸດທີ 6 ເຊິ່ງມີຜູ້ສະໝັກ 21 ສະຫາຍ, ເລືອກເອົາ 17 ສະຫາຍ, ມີຜູ້ມາໃຊ້ສິດປ່ອນຕົວຈິງ 89 ສະຫາຍ. ຈາກການລົງຄະແນນສຽງ ແລະ ຜົນຂອງກອງປະຊຸມປະຖົມມະລຶກ ໄດ້ຕົກລົງເຫັນດີເລືອກເອົາທ່ານ ຄຳພອງ ໄຊທິບຸດ ເປັນປະທານ, ທ່ານ ຄຳປະສົງ ແລະ ນາງ ຕຽງຄຳ ເປັນຮອງ ພ້ອມຄະນະກຳມະການອີກ 14 ທ່ານ. ສຸດທ້າຍ, ທ່ານ ວັນນາລາດ ຫົງສາທິລາດ ກໍໄດ້ໃຫ້ກຽດຂຶ້ນໂອ້ລົມ ແລະ ໃຫ້ທິດຊີ້ທາງແກ່ກອງປະຊຸມ, ເຊິ່ງທ່ານໄດ້ຮຽກຮ້ອງມາຍັງຄະນະບໍລິຫານງານສະຫະພັນກຳມະບານຊຸດໃໝ່ ຈົ່ງພ້ອມກັນເອົາໃຈໃສ່ວຽກງານດ້ານແນວຄິດ, ສຶກສາອົບຮົມເປັນບັນຫາສຳຄັນໃນການປັບປຸງ ແລະ ຂະຫຍາຍ, ສືບຕໍ່ປະຕິບັດວຽກງານຂໍ້ແຂ່ງຂັນສອງດີຫ້າເປັນເຈົ້າໃຫ້ສຳເລັດ, ຍົກສູງຄວາມຮັບຜິດຊອບວຽກງານກຳມະບານໃນການຊີ້ນຳນຳພາ, ຈັດຕັ້ງປະຕິບັດແຜນຍຸດທະສາດ 5 ປີຂອງເມືອງໃຫ້ປາກົດຜົນເປັນຈິງໃນຕໍ່ໜ້າ. ຫຼາຍພາກສ່ວນປະກອບສ່ວນເຂົ້າໃນວຽກງານກອງປະຊຸມໃຫຍ່ສະຫະພັນກຳມະບານເມືອງເຊໂປນຄັ້ງທີ 6 ມູນຄ່າ 34 ລ້ານກີບ. ໃນວັນທີ 30 ພຶດສະພາ 2017 ທີ່ຜ່ານມາ, ຢູ່ສະໂມສອນຫ້ອງວ່າການເມືອງເຊໂປນ ແຂວງສະຫວັນນະເຂດ ໄດ້ມີຫຼາຍພາກສ່ວນປະກອບສ່ວນທຶນຮອນເຂົ້າກອງປະຊຸມໃຫຍ່ສະຫະພັນກຳມະບານເມືອງເຊໂປນຄັ້ງທີ 6 ໂດຍສະເພາະສະຫະພັນກຳມະບານແຂວງປະກອບສ່ວນ 10 ລ້ານກີບ, ຫ້ອງການສະຫະພັນກຳມະບານເມືອງພີນ, ວິລະບູລີ ປະກອບສ່ວນເມືອງລະ 500,000 ກີບ, ເມືອງນອງ 300,000 ກີບ ແລະ ພາກສ່ວນອື່ນໆທີ່ໄດ້ຈາກການລະດົມທຶນສະມາຊິກຫ້ອງການຕ່າງໆ, ບໍລິສັດ, ຫ້າງຮ້ານ, ບຸກຄົນປະກອບສ່ວນມູນຄ່າ 22 ລ້ານ 7 ແສນກີບ. ໂດຍແມ່ນທ່ານ ວັນນາລາດ ຫົງສາທິລາດ ປະທານສະຫະພັນກຳມະບານແຂວງ ຕາງໜ້າສາມເມືອງເປັນຜູ້ມອບ, ທ່ານ ຄຳພອງ ໄຊທິບຸດ ປະທານສະຫະພັນກຳມະບານເມືອງຂຶ້ນຮັບ ຊອງໜ້າສະມາຊິກ, ຜູ້ແທນສົມບູນ ແລະ ແຂກຖືກເຊີນ ເປັນສັກຂີພະຍານນຳດ້ວຍ. ຂ່າວຍັງແຈ້ງຕື່ມອີກວ່າ ໃນກອງປະຊຸມໃຫຍ່ສະຫະພັນກຳມະບານເມືອງເຊໂປນຄັ້ງທີ 6 ກໍໄດ້ມີພິທີມອບຂອງຂວັນໃຫ້ອະດີດປະທານ, ຮອງສະຫະພັນກຳມະບານເມືອງຈຳນວນສາມທ່ານ, ມອບໃບຍ້ອງຍໍສະຫະພັນກຳມະບານແຂວງໃຫ້ກົມກອງຮາກຖານຈຳນວນ 34 ໃບ, ໃບຍ້ອງຍໍເຈົ້າແຂວງຜົນງານ 5 ປີປະກອບສ່ວນເຂົ້າໃນວຽກງານກຳມະບານເມືອງໃຫ້ບຸກຄົນດີເດັ່ນຈຳນວນ 108 ທ່ານ, ໃບຍ້ອງຍໍສະຫະພັນກຳມະບານແຂວງໃຫ້ບຸກຄົນດີເດັ່ນຈຳນວນ 166 ທ່ານ, ໃບຊົມເຊີຍຈຳນວນ 182 ທ່ານ, ໂດຍແມ່ນທ່ານ ວັນນາລາດ ຫົງສາທິລາດ ປະທານສະຫະພັນກຳມະບານແຂວງ, ທ່ານ ວົງໄຊ ໄຊຍະຈັກ ຮອງເຈົ້າເມືອງເຊໂປນເປັນຜູ້ມອບ, ຕາງໜ້າກົມກອງຮາກຖານບຸກຄົນດີເດັ່ນຂຶ້ນຮັບ, ຊອງໜ້າແຂກເຂົ້າຮ່ວມທັງໝົດເປັນສັກຂີພະຍານນຳດ້ວຍ.